ອັບເດດ. ກິນເຂົ້າພີ່ນ້ອງ. ກິນເຂົ້າເດີພີ່ນ້ອງ. ມາກິນເຂົ້ານຳກັນພີ່ນ້ອງ ປ້ອງປາຍທຸກຜູ້ທຸກຄົນ. ມີຕົ້ມໄກ່. ຍັງຊິເອົານ້ຳມັນຂຶ້ນໄປໃຫ້ແມວ. ແມວໜ້ອຍ. ຖາມ ເປັນໄງ ແຊບຢູ່ບໍ່? ແຊບ. ໂອເຄ. ກໍກິນ. ກໍຊິເຮັດແນວໃດລະ ດຽວກິນແລ້ວຈັ່ງໄປເວົ້າຕໍ່ຢູ່ຕູ້. ໂດຍ. ເຈົ້າລ້າງໃຫ້ເດີ ຈານໃຫ້ເດີ. ກິນເຂົ້າແລ້ວແຫຼະພີ່ນ້ອງເອີຍ. ກິນເຂົ້າແລ້ວແລ້ວ ເຂົ້າແລ້ວ. ເຫດການ ຊິເລົ່າເຫດການໃຫ້ຟັງ ກໍຄື ອີແມ່ເຮັດຫຍັງເກາະ ແຍ່ຫູໃຫ້ມັນ. ມັນວ່າມັນອີ່ຫຍັງຂວກໆຢູ່ໃນຫູມັນ. ແຕ່ຫຍັງເຂົ້າຫູ ແຕ່ຫົດອີ່ຫຍັງນະ. ອີແມ່ກໍເລີຍແຍ່ ເຮົາລະກໍເລີຍກົ້ມເບິ່ງ ຫຼິ້ນເບິ່ງໂທລະສັບ ເງີຍໜ້າຂຶ້ນມາ ເພາະວ່າບັກຫຼັ່ງໄຫ້ກິກຊິກກິກຊິກຢູ່. ຫ້ວຍ ມັນບໍ່ແມ່ນເດີນີ້ວ່າ ມາແນມເບິ່ງໜ້າມັນ ບັດນີ້ຂົນລຸກ ຂົນລຸກ ລຸກຫຍາບຫຍາບເອີຍ. ບໍ່ລ້າງຕິໜ້ານະ. ບໍ່ລ້າງ ສາບຢ່າງດຽວ. ມີແຕ່ສາບກໍເລີຍ ເອົາອອກໃນຫົວນະ. ເອົາມັນອອກຫຍັງ ມັນປຶກຊຶກຢູ່. ປຶກຊຶກກໍຊິແລ້ວ ມັນແຈບ. ໂອ້ ຜົມຈະໄປຫາໃສ່ມັນຫົກຕາລູກເດີ ມື້ອື່ນນະເດີ. ຜົມທຳມະຊາດບໍ່? ເຮົາຈັ່ງມາຄິດຢູ່ ເຮົາເມື່ອຍ ເມື່ອຍ ເຫັນສະພາບບັກຫຼັ່ງແລ້ວ. ເຮົາກໍມາຄິດ ມັນບໍ່ໄດ້ແມ່ນແຕ່ເວນກຳອີ່ແມ່ ເວນກຳ ຄົນທີ່ຮັບໜັກກວ່າອີ່ແມ່ນະຄືເຮົາ ຄົນທີ່ຮັບໜັກກວ່າແມ່ສອນນະຄືຜົມ ທຸກຄົນ. ເມື່ອກີ້ນະພາ ຫຼັງຈາກໄດ້ສະຕິສະຕາງໜ້ອຍໜຶ່ງ ກໍເລີຍພາເມືອໄຫວ້ພະ ໄຫວ້ພະກໍຍັງຫຼົງໆລືມໆດອກ ຍັງບໍ່ໄດ້ເຕັມຮ້ອຍດອກ. ຕອນນີ້ກໍຍັງຊຶ້ງຢູ່ ກໍຍັງບໍ່ໄດ້ເຕັມຮ້ອຍ. ກໍບໍ່ໄດ້. ແລະມື້ນີ້ຊິໃຫ້ຈີໂນ່ລົງມານອນ. ຕອນແລກນະວ່າຊິໃຫ້ມັນເມືອນອນຢູ່ພຸ້ນ ເພາະວ່າອາການມັນໄຫ້ຫັ້ນເດ້ ເຮົາເບິ່ງແລ້ວມັນ ຫ້ວຍ ມັນຊິຮຸນແຮງບໍ່ນີ້ ຫຼືມັນຊິເປັນແນວໃດວະ? ຈຸໄປໄຫວ້ສະເບິດລະພະຈຸນະ ເອົາມາໄຫວ້ຢູ່ເຮືອນສຸໂພເດີ. ໄປເຮືອນໄປ ໄປ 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 ໄປງານໄປຫຍັງຊິແຄ້ນບໍ່? ບໍ່ແຄ້ນມາແຕ່ນະ ແລະ ນີ້ລູກວ່າຮອດໃສລະແມ່? ໄປໄຫວ້ພະ. ພາໄປໄຫວ້ພະ ອາດສາມໄປເລີຍ ເຮົາເປັນຄົນຂັບລົດ ຂີ້ຝຸ່ນຈະມາເຕັມໜ້າບາດນີ້ມາ ເພາະວ່າໜາປານອັນລອງພື້ນນັ້ນ ໜ້າຈະມາໜາຂີ້ດິນ ຂີ້ດິນໂອບເດ້ດິນ. ພາໄປ ແລ້ວກໍເມືອເວົ້າສູ່ແມ່ມັນຟັງ ວ່າອາການມັນເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຢູ່ດີໆມັນກໍໄຫ້ຂຶ້ນມາວ່າ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຕອນມັນໄຫ້ນີ້ ພຽງແຕ່ວ່າເຮົາກະເປັນຄວາມເຊື່ອສ່ວນບຸກຄົນເນາະ ເຮົາກະນຶກເຖິງອັນຂອງຮັກສາເຮົາແຫຼະ ເຮົາກະເປົ່າໃສ່ມັນສາມບາດ ແລ້ວກະໃຫ້ມັນແນມໜ້າເຮົາ ມັນກະຊຶ້ງຈຶກໂລດ ມັນກະຢຸດຈຶກໂລດເນາະແມ່. ແຕ່ວ່າອີ່ແມ່ນະຍັງບໍ່ໄດ້ຮູ້ເລື່ອງພີ່ນ້ອງເອີຍ ອີ່ແມ່ນະກໍພອຍໄປນຳມັນພີ່ນ້ອງ ອີ່ແມ່ນະ ສະຕິອີ່ແມ່ຫຼຸດໄປນຳມັນເລີຍ ນ້ຳຕາໄຫຼພາກລົງມາ ແນມໄປເບິ່ງແມ່ ເພາະວ່ານ້ຳຕາແມ່ໄຫຼແລ້ວ ໂອ້ຍ ວ່າຈະແມ່ນສາດເດ້ ສົງສານຜົວນີ້ແຫຼະເນາະແມ່. ແມ່ນ. ເຫັນຜົວເປັນ. ກະຊຸກ່ອນນະກະຮ້ອງໄຫ້ຕອນຊິໄປປົວນະ ກະວ່າຢ້ານຜົວບໍ່ໄຫວ. ອັນຜົວມາເປັນກະມີບ່ອນຄະແນງຜົວ ພີ່ນ້ອງເອີຍ ກະບໍ່ວ່າຕັ້ງສະຕິກະຕັ້ງບໍ່ໄດ້. ກະເລີຍມາເປົ່າມາພົ່ນກັນເດັກນ້ອຍ ພີ່ນ້ອງກະເບິ່ງສະພາບກະຈັ່ງຊີ້ ພາເມືອກະເລີຍ ມັນວ່າຊິເມືອນອນຢູ່ພຸ້ນ ແຕ່ສະໝອງກັບຄືນມາໜ້ອຍໜຶ່ງພີ່ນ້ອງ ຢາກໃຫ້ອີ່ແມ່ສອນໄປນອນນຳ ບາດນີ້. ໃຫ້ເຈົ້າມານອນນຳໄດ້. ໂອ້ຍ ບໍ່ຄັກວ່າຈັກຈັ່ງໃດຊິນອນຢູ່ພຸ້ນ ເລີຍເອົາເມືອຖາມເບິ່ງວ່າຈະມານອນຢູ່ພຸ້ນບໍ່ ທາງພີ່ນາງລາວເລີຍວ່າມານອນບໍ່ໄດ້ດອກ ດຽວໝູ່ມັນມາວົນວ່າຊັ້ນ ດຽວມັນຊິບໍ່ໄດ້ນອນ. ເປັນຊິຮ້າຍກວ່ານີ້ອີກບໍ່? ເຫັນຢູ່ບໍ່ພີ່ນ້ອງ ໝູ່ມັນນະຊົງຜົມນະ. ໂອ້ຍ. ຊົງຜົມບໍ່ ເຈົ້າບໍ່ເຫັນຕາ. ຊົງຜົມບັດຊົງຜົມໂປໜ້າ ຫຼຽວຫາຕາບໍ່ເຫັນເຈົ້າຈັກໜ້ອຍ. ແລ້ວກະ ດຽວບາງຄົນຊິບໍ່ເຂົ້າໃຈອີກ ທີ່ມັນຊຶ້ງນີ້ ມັນຍັງບໍ່ໄດ້ປົກກະຕິ. ແມ່ນ ກະຍັງບໍ່ໄດ້ເຕັມ. ເຮົາກະເລີຍໃຫ້ມັນຫຼິ້ນເກມ ໃຫ້ມັນມີໃຈເບີກບານໄປແດ່ເນາະ. ໃຫ້ສະໝອງມັນທຳງານແດ່ ຄັນມັນບໍ່ໄດ້ຫຼິ້ນມັນກະນັ່ງຊຶ້ງເດ້ ນັ່ງມືນຕາໂລໆຢູ່. ກະຫຼິ້ນເກມໄປຄ້າຍໆແດ່. ອີ່ມບໍ່ຫຼັງກິນເຂົ້ານະ? ອີ່ມ. ກິນເຂົ້າກະວ່າແຊບ ຖາມແຊບບໍ່ແຊບ. ຕັ້ງໃຈມີສະຕິ ຍາມກາງຄືນນະນອນນະ ຄັນຢາກໄປຫ້ອງນ້ຳກະປຸກອີ່ແມ່ສອນ. ໄປຜູ້ໜຶ່ງຜູ້ດຽວຄື ນີ້ແຫຼະ. ເທື່ອ ຍິນບໍ່ອາບອກນະ. ເອີ ໄດ້ຍິນກະຈື່ພ້ອມ. ຄັນຢາກໄປຫ້ອງນ້ຳກະປຸກແມ່ໃຫຍ່ ແມ່ໃຫຍ່ພາໄປຫ້ອງນ້ຳແລ້ວບັດນີ້. ແຕ່ລະ ແມ່ໃຫຍ່ພາໄປຫ້ອງນ້ຳ ແຕ່ເກົ່ານັ້ນເຂົາບໍ່ຢາກໄປ. ເອີ ເພາະມັນບອກຢູ່ ແຕ່ລະເທື່ອນະ. ເອີ ແມ່ເວົ້າມື້ນັ້ນແຫຼະ ປຸກ ແມ່ກະອັດຢູ່ ມາພັດມາກະແປກເດ້ ປຸຕຸຜ້ານຳແມ່ ມາ ມາດຶງຜ້າໂຕນຫ້ອງໂປະໂຕະ. ກະເລີຍ ມື້ນີ້ກະເລີຍຊິໃຫ້ນອນກັນສາມຄົນພີ່ນ້ອງ. ເປັນຫຍັງຈັ່ງວ່າໃຫ້ນອນກັນສາມຄົນ ເຮົາກະລະວັງ ບໍ່ຮູ້ວ່າອາການມັນຊິເປັນຈັ່ງໃດຫັ້ນເດ. ເພື່ອວ່າພໍອັນນັ້ນ ພໍໄດ້ໄປປຸກໄປເອີ້ນໝູ່ເນາະ. ຜູ້ໜຶ່ງເບິ່ງຖ້າ ຜູ້ໜຶ່ງໄປເອີ້ນ. ແມ່ນ ຢ້ານແບບວ່າ ສົມມຸດວ່າ ເຮົາກະຄິດຫຼາຍອັນຫຼາຍແນວ ກັບສະຖານະການທີ່ມັນຊິເກີດຂຶ້ນຫັ້ນເດ ເຮົາກະບໍ່ຮູ້ວ່າມັນຊິເກີດຫຍັງຂຶ້ນເດ ກະເຊຟໆໄວ້. ແມ່ນ. ຄັນຊິໃຫ້ຢູ່ແຕ່ອີ່ແມ່ສອນ ດຽວອີ່ແມ່ສອນໄປເອີ້ນ ເທື່ອມັນເສຍເດຊະ. ເທື່ອມັນແລ່ນໜີທາງໃໝ່ເນາະ. ພວກເໜືອພວກຕົກໃຕ້ໄລ່ລົງມາພໍດີແມ່ນ. ກະເລີຍໃຫ້ຈີໂນ່ລົງມານອນນຳ. ເທື່ອວ່າເກີດເຫດການຫຍັງຂຶ້ນ ກະໃຫ້ຈີໂນ່ເປັນຄົນໄປຕາມ. ເອີ ໄປຕາມ ຜູ້ນີ້ກະຮັກສາຖ້າເນາະ. ເຂົາດຽວໄປຕາມ. ຊິຍາກບໍ່ຂີ່ລົດ. ຫັ້ນແຫຼະ ມັນກະເລີຍເປັນຈັ່ງຊີ້ພີ່ນ້ອງເອີຍ. ແລ່ນເອົາກະໄດ້. ກະມັນເກີດຂຶ້ນແລ້ວພີ່ນ້ອງ. ໄດ້ ໄດ້. ເພາະມັນເກີດຂຶ້ນແລ້ວກະມີແຕ່ຄົນຊ້ຳເຕີມກະແລ້ວແຕ່ ແມ່ນ ຜູ້ໃດຊິຊ້ຳເຕີມກະແລ້ວແຕ່. ເຕີມກະຜູ້ໃດບໍ່ຢາກອີ່ດູສົງສານກະແລ້ວແຕ່. ກະມັນເກີດຂຶ້ນແລ້ວ ຊິແນວໃດຊະ ຊິແກ້ແນວໃດຊະ. ບາງຄົນວ່າໄປບຳບັດ ບຳບັດກະຕ້ອງມີເງິນ. ແມ່ນ. ບໍ່ແມ່ນບຳບັດຟຣີ. ແມ່ນຊິໄປ ບໍ່ມີໂຮງງານບຳບັດຟຣີບໍ່? ບຳບັດກະຕ້ອງມີເງິນ. ໂອ້ຍ. ໄປຢ້ຽມໄປຢາມຖາມຂ່າວບໍ່ໄດ້ຊະ. ຊິເອົາໃດເນາະ. ທຸກຢ່າງມັນໃຊ້ເງິນໄດ໋ແມ່. ກະເງິນຫັ້ນລະ ຄູ່ມື້ນີ້ ແຕ່ຊື້ໃສ່ປາກ ກະຄືໃຫ້ຢູ່ນຳເຮົາ. ແມ່ນ ດູແລໄປນີ້ເນາະ. ເຮົາດູແລຂັ້ນເບື້ອງຕົ້ນດີກວ່າ. ໄປຊິເປັນຈັ່ງໃດກະໄດ້ ໃຫ້ມັນຢູ່ນຳເຮົາ ໃຫ້ມັນຟື້ນໂຕຈາກໂຕນັ້ນ ໃຫ້ມັນເບິດລິດໂຕນັ້ນ. ເອີ ໃຫ້ມັນເບິດລິດທີ່ມັນກຳລັງເບີຢູ່ນັ້ນພີ່ນ້ອງ. ຮູ້ຈັກຢູ່ ມັນກະຊິສ່ວງຂຶ້ນມາດອກ. ໂຕມັນເປັນເງົາເປັນງ່ວງກະຮູ້ຈັກຢູ່ເນາະ. ເຮົາກະຕິດຕາມຢູ່. ກະຊິພະຍາຍາມເຊຟດີໆ ບາດນີ້ນະ. ເພາະວ່າມັນເຫິງແຫຼະນີ້ ມັນບໍ່ໄດ້ເປັນແບບນີ້ນະ ມັນເຫິງແລ້ວ. ເຫິງແລ້ວບໍ່ເປັນນະ. ຫຼິ້ນຕໍ່. ຫຼິ້ນເກມ. ເອີ. ບໍ່ຕ້ອງອັນນັ້ນ ມັນໃຈຈິດ. ຄັນຊັ້ນກະເບິ່ງໜັງນະ. ເບິ່ງໜັງຈີນຈັ່ງນັ້ນເດ້ ເບິ່ງບໍ່ໄດ້ຕິ ອັນນ່າໂທລະສັບຂ້ອຍນະເດ້. ມັນບໍ່ມີເນັດບໍ່? ບໍ່ມີເນັດ ນີ້ນະ ເຕີມໃສ່ແມ່ນຳຂ້ອຍເດ້. ມາແລ້ວຈຶ່ງເຕີມ. ຈັກຊິວ່າຈັ່ງໃດແຫຼະ ກະເບິ່ງໄປຕາມສະພາບຫັ້ນແຫຼະພີ່ນ້ອງ. ກະບໍ່ພາໄປບຳບັດໂນ່ນນີ້ນັ້ນ ຈັ່ງຊັ້ນຈັ່ງຊີ້ ກະຂອບຄຸນຫຼາຍໆ ທຸກຄົນທີ່ແນະນຳ. ເອີ ກະຂອບຄຸນ. ແຕ່ທຸກຢ່າງມັນຕ້ອງໃຊ້ເງິນນະຮະ ທຸກຄົນ. ມັນຊິບຳບັດຟຣີເນາະ. ສ່ຳໃດກໍສ່ຳນັ້ນນັ້ນແຫຼະ ເຮົາກໍເບິ່ງແຍງດູແລອາການຕາມທີ່ເບິ່ງໄດ້. ຊິມາປຶບປັບ ພີ່ນ້ອງເອີຍ ຊິເຮັດຫຍັງນະ ມັນຕ້ອງມີເງິນ ກັນແບບປຶບປັບ ເຮັດນັ້ນເຮັດນີ້ນະ ຫຼັກໆມັນຕ້ອງໃຊ້ເງິນພີ່ນ້ອງ. ເງິນກໍບໍ່ແມ່ນຊິໄດ້ ບໍ່ແມ່ນຊິໃຊ້ນຳພັນສອງພັນເນາະແມ່. ໂອ້ຍ ໂອ້ຍ ຄັນບໍ່ກົວ ເປັນໝື່ນເປັນສອງ ຍັງໄປຫັນມານີ້ໄດ້ ຄູ່ມື້ນີ້. ພັດປາກຫ້ອມໆ ກໍພັດຢາກ ແຕ່ດ້ວຍຄວາມແບບວ່າສັນດານຂອງມັນບໍ່ເລີກລານະພີ່ນ້ອງເອີຍ ມັນກໍຄືເກົ່ານະແມ່. ມີແຕ່ວ່າຄ່ອຍໆ ເຊບເອົາ ຄ່ອຍໆ ບໍ່ໃຫ້ມັນເອົາໜັກ. ແມ່ນ. ພະຍາຍາມບອກມັນນັ້ນແຫຼະ ເຕືອນມັນ. ເຮົາກໍຊິດຳ ກໍຢູ່ໃນອັນ ອຸ້ຍ ແມງແຄງແມ່ເອີຍ ເອົາອອກແດ່. ນີ້. ເອີ ແມງແຄງໃຫຍ່ເນາະ. ຢ່າມັນຍ່ຽວ. ໂອ້ຍ ມັນຊິໄປຍ່ຽວໃສ່ຕາແມ່ບໍ? ອີແມ່ກໍຈະໄປແນມມັນຕິ. ໂອ້ ຕົກ. ຕົກໃສ່ໃນໝອນຫັ້ນ ນັ້ນ. ບາຍ. ນັ້ນແຫຼະພີ່ນ້ອງ ກໍເບິ່ງກັນໄປສ່ຳນີ້ແຫຼະກ່ອນ. ຈັ່ງໃດຊັ້ນລະ ມັນກໍທຳມະດາຢູ່. ຫຼັງຈາກທີ່ມັນໄຫ້ຂຶ້ນມານະ. ແມ່ນ. ໃຫ້ມັນນອນ ໃຫ້ມັນພັກຜ່ອນຫັ້ນແຫຼະແມ່ເອີຍ. ຫຼາຍໆ ນອນພັກຜ່ອນຫຼາຍໆ. ກິນແມ່ນ້ຳຮ້ອນນະ. ກິນ ມັນເຢັນແລ້ວແຫຼະ. ຈັ່ງຂ້ອຍຊິກິນແມ່ນໝໍ ຂ້ອຍກໍຊິກິນຄືກັນ. ເອີ ກິນ ກິນໂລດ ພໍດີກິນແລ້ວ. ເອືອກໄປໂລດ ກິນນ້ຳຫຼາຍ ໆ ກິນນ້ຳຫຼາຍໆ ມັນສະຫຼາຍ. ອັນນັ້ນຕົ້ມລ້າງຈືດພີ່ນ້ອງເອີຍ. ຕອນທີ່ມັນໄຫ້ນະ ນັ່ງກິນຕົ້ມລ້າງຈືດກັນ. ອັນນີ້ເປັນຫາງໄມ້ຂຶ້ນ. ຂອບຄຸນ FC ທີ່ຄອມເມັນບອກວ່າໃຫ້ຕົ້ມລ້າງຈືດເດີ ວ່າຊັ້ນ ມັນຈືດ. ໂດຍ ຂອບຄຸນຫຼາຍໆເດີ. ກຳລັງຕົ້ມຈ້າ ຕົ້ມໝໍ້ທີສອງແລ້ວນີ້ ມັນຜັດແຊບເດ້ ລ້າງຈືດນີ້ກໍໄດ້. ຫອມໆ ຊະເນາະ. ແມ່ນ. ກະມີແຕ່ຈີໂນ່ກັບອີແມ່ສອນເທົ່ານັ້ນຊິເບິ່ງມັນຢູ່ໃນນີ້. ແມ່ນ. ຄືນນີ້ກໍໄດ້. ຄັນວ່າມີແຕ່ແມ່ໃຫຍ່ສອນຜູ້ດຽວ ພັດເທື່ອ ຢ້ານອີແມ່ບໍ່ໄຫວ. ຮ້ອງໄຫ້ຮ່ຳໄຫ້ ພັດຈັກຊິແລ່ນໄປພັດຢ້ານ. ຈັກໜ້ອຍມັນໄຫ້ຂຶ້ນມາ ເຈົ້າພັດຊິໄຫ້ນຳມັນ. ເອີ ພັດຊິມາແຕ່ໄຫ້ຊິກັນ. ຊິບໍ່ຈັກໄດ້ຈັກດອກ ອັນນີ້ ໄປມາຊິໄດ້ມາປົວເອົາເຈົ້າບາດນີ້. ແລ້ວຮ້ອງຜູ້ນັ້ນຜູ້ນີ້ ເຈົ້າ ກໍຍັງວ່າເບິ່ງກັນ. ມັນໄຫ້ປຶບຂຶ້ນຫວ່າງແລງນີ້ນະ ເຮົາຮູ້ເລີຍ ຂົນເຮົາລຸກຫຍາບໂລດ. ແມ່ນ. ມັນກໍມີຫຼາຍອັນຫຼາຍແນວ. ກິນລົງຫຼາຍໆ ໃຫ້ມັນສະຫຼາຍອອກ ໂຕມັນຂັງໃນເນື້ອໃນກາຍນະ. ອີແມ່ເທລົງມາອີກ ໃຫ້ມັນນອນຫັ້ນເດ. ເທລົງມາໃສ່ຈອກນັ້ນໃຫ້ມັນນອນໄວ້ກ່ອນ. ຂອບຄຸນພີ່ນ້ອງທຸກຄົນທີ່ຕິດຕາມເດີພີ່ນ້ອງ. ບອກນັ້ນບອກນີ້ກໍຍັງໂອເຄຢູ່ ຍັງຕອບສະໜອງຢູ່ ແຕ່ວ່າຖາມນັ້ນຖາມນີ້ຕອບສະໜອງຊ້າຈ້ະ. ກໍບໍ່ໄດ້ບົດໄດ້ບາດກໍໄດ້ແລ້ວ. ແຕ່ຍັງດີແຕ່ວ່າຢາກນອນກັບອີແມ່. ບາດນີ້ນະ ກໍບອກແມ່ ບໍ່ ແມ່ວ່າຢາກໃຫ້ແມ່ເມືອ ເອີ ລິນໄວ້ໃຫ້ມັນນອນ. ແຊບຢູ່ນ້ຳຕົ້ມນະຫຼັງ. ແຊບບໍ່? ມັນເປັນຈັ່ງໃດ? ແຊບ. ເປືອກມັນຊິຕອບເຫັນບໍ່? ມັນຫອມຢູ່. ບໍ່ໄດ້ກິນ. ເອົ້າ ກິນມັນກໍແຊບ ມັນກໍຫອມຢູ່ເດ້. ຕາມນັ້ນເດີພີ່ນ້ອງ. ນາງກຳລັງລົງຄາຖາ ເປົ່າໃສ່ນ້ຳໃຫ້ຜົວກິນ. ນາງແມ່ໝໍ. ເລີຍບົດຊະເດີແມ່ໝໍ. ບໍ່ ສາມ. ກໍນັ້ນແຫຼະ ພາຊິສີ່ຊະ ຫົວລ້ານລື່ນຄູ່ແມ່ນບໍ່? ເຈົ້າໄປໝູດນ້ຳເດີ ສາມເທື່ອ ຜົມຈະຊິດົກຊິດຳ. ພັດໝູດສີ່ແມ່ ໝູດນ້ຳນະ. ເອີ ພັດລື່ນຈ້າ. ຫົວລ້ານຄືເກົ່າ. ເຮັດບໍ່ຖືກສູດ. ອັນນັ້ນແລ້ວເຂົາເຈົ້າວ່າຫົວລ້ານລື່ນຄູ່. ລ້າງຫັນໜ້າມາ. ຫັນໜ້າໄປຫາອ່າວ. ຟັງອ່າວ. ມື້ແລງນະ ຄັນຢາກເຂົ້າຫ້ອງນ້ຳນະ ປຸກແມ່ໃຫຍ່ ແມ່ໃຫຍ່ພາໄປຫ້ອງນ້ຳ. ເອີ. ມັນຮູ້ເລື່ອງຮູ້ລາວ ມື້ອື່ນຊິພາໄປບຸນ. ມາກິນ ຕັ້ງສະຕິສະຕັງດີ ໆ ສະຕິສະຕັງຊິໄປຊິລຶງໄປບ້ານເພິ່ນເມືອງທ່າລະອາຍ. ນີ້ ກ່ອນຊິນອນກໍກາບໝອນກ່ອນຈັ່ງນອນ. ຊິກິນຢູ່ເຮືອງານເທົ່າໃດ? ບໍ່ແມ່ ລູກອີ່ມ. ກຳລູກອີ່ມແມ່ຊິ ເປັນຫຍັງລູກຈັ່ງບໍ່ຢາກກິນນະ? ຍາມກາງຄືນລະລຸກ. ລູກຂີ້ຄ້ານລຸກ ກິນລົງໄປ ເມຍກໍລ້າງຄືກັນ ລ້າງຄວາມຄຽວ ສ່ວນຜົວນະລ້າງສານ ທາງເມຍນະລ້າງແນວໃດກໍບໍ່ອອກຄວາມຄຽວນະ. ແມ່ນ ມັນໄດ້ຊິໄປຫຼຸດໄປລຸຍ. ຜົວກໍລ້າງສານແລ້ວກໍໄປເອົາເຂົ້າມາຕື່ມ. ອັດຫຼາຍໂພດກໍເລີຍຊຶງລຶງ. ວ່າແລ້ວມັນກໍແຊບເລີຍເນາະ. ແຊບ ມັນຫອມຈ້າ. ໃຜເອົາໂທມາບັດນີ້? ກໍໄດ້ແມ່ແນ່ນີ້. ໃຜໂທມາສູ? ຈະແມ່ນເດ້ ກໍເບື່ອເດ້. ສ່ຳນີ້ເດີພີ່ນ້ອງ ຂອບຄຸນຫຼາຍໆຈ້າ.